ເຄ ສະບາຍດີເນາະ ເຮົາກໍມາເລີ່ມກັນໃໝ່ເນາະ. ມື້ນີ້ຂ້ອຍກໍຊິມາຣີວິວລຸກທີ່ແບບວ່າ ເດລຸກ ໄນລຸກເນາະ ວ່າຊິເປັນຈັ່ງໃດເນາະ. ລຸກນີ້ ໄດ້ເນາະ ເພາະວ່າຂ້ອຍເບິ່ງວິດີໂອຢູ່ໃນອັນນັ້ນ ຢູທູບ ຂ້ອຍກໍເຫັນຢູ່ວ່າ ມີຄົນໜຶ່ງທີ່ວ່າເຂົາເຮັດ ກໍຄືວ່າຄັກອີ່ຫຼີ ຄືແບບເຂົາມາໂຊວ່າ ລຸກຕອນເຊົ້າແຕ່ງແນວໃດ ລຸກກາງຄືນແຕ່ງແນວໃດເນາະ ໃຫ້ມັນແບບວ່າໄວໆ. ຂ້ອຍກໍວ່າຄິດໃນໃຈ ຂ້ອຍກໍເຮັດໄດ້ນີ້ນາ ຂ້ອຍກໍເລີຍວ່າ ຊິມາລອງເຮັດໃຫ້ພວກເຈົ້າເບິ່ງເນາະ ວ່າມັນຊິອອກມາປະມານແນວໃດ. ກໍຄືວ່າຕາມທີ່ວ່າຂ້ອຍເຄີຍຣີວິວອັນໄວສ໌ພາເລັດໄປແລ້ວເນາະ ວ່າບາງຄົນທີ່ວ່າບໍ່ມີໄວສ໌ພາເລັດ ເອົາສີທີ່ພວກເຈົ້າມີກໍໄດ້ ເອົາສີທີ່ພວກເຈົ້າມີຢູ່ເຮືອນ ວ່າມັນເປັນແນວໃດ. ຂ້ອຍຊິໂຊສີຢູ່ແລ້ວເນາະ ວ່າສີທີ່ຂ້ອຍທາຫັ້ນ ທຸກເທື່ອຫັ້ນ ມັນຊິມີສີຫຍັງແດ່. ແລ້ວພວກເຈົ້າກໍເບິ່ງເອົາ ແລ້ວກໍເຮັດຕາມກັນ ຕິດຕາມຊ່ອງເນາະ ທີ່ແບບວ່າບາງມື້ທີ່ພວກເຈົ້າວ່າ ມື້ໃດທີ່ພວກເຈົ້າເລັ່ງລີບ ເປັນມື້ທີ່ແບບວ່າຟ້າວ ບໍ່ມີເວລາ ຕ້ອງພາລູກໄປໂຮງຮຽນ ຕ້ອງຕື່ນມາໄປເປີດຮ້ານ ຫຼືວ່າຕ້ອງໄປເຮັດວຽກ. ຂ້ອຍກໍບໍ່ຮູ້ຄືກັນວ່າພວກເຈົ້າຫັ້ນເປັນແມ່ແລ້ວຫຼືຍັງ ຫຼືວ່າຊິເປັນລູກທີ່ແບບວ່າໄປໂຮງຮຽນ ໄປມະຫາໄລເນາະ ກໍແລ້ວແຕ່ພວກເຈົ້າເບິ່ງເອົາໄປ. ເຮົາຊິມາເລີ່ມໂດຍທີ່ວ່າ ຂ້ອຍເຮັດຕາຂ້າງນີ້ແລ້ວລະເນາະ ຕາຂ້າງນີ້ທາແລ້ວ ແລ້ວກໍເຄິ່ງໜ້າທາງນີ້ກໍຊິເຮັດແລ້ວ ແລ້ວຍັງອີກຂ້າງນີ້ ຂ້ອຍຊິປະໄວ້ໃຫ້ພວກເຈົ້າເບິ່ງວ່າ ເຮົາຊິມາແຕ່ງກັນແນວໃດວ່າ ລຸກທີ່ແບບວ່າໄປຕອນເຊົ້າເຮັດແນວໃດເນາະ. ກໍຄືວ່າເຮົາເລີ່ມມາຈາກໄພຣເມີເນາະ ຂ້ອຍທາໄພຣເມີຂອງໂຕນີ້ ເອົາໜ້ອຍດຽວ ມັນຊິອອກສີທອງໆໜ້ອຍໜຶ່ງໂຕນີ້. ເຮົາເລີ່ມຈາກໄພຣເມີກ່ອນ. ເຄື່ອງສຳອາງຕິດທົນເນາະ ຕິດທົນໜ້ອຍໜຶ່ງ. ໂອເຄ ເຮົາຊິເລີ່ມຈາກແປ້ງໂຕນີ້ເນາະ ແປ້ງສີທຣູເນາະ. ມາທາໃຫ້ທົ່ວໆ ທົ່ວໆ ທົ່ວໆຕາເນາະ ດາວຟໍໂຕນີ້ ກັບໃສ່ແປ້ງໂຕນີ້ ຈິ້ມມັນໜ້ອຍໜຶ່ງ. ເຮົາຊິມາເຮັດເບົ້າຕາເຮົາເນາະ ວ່າເຮົາມີເບົ້າ ເລີ່ມຈາກໝ່ອງນີ້ເນາະ. ໂອເຄ ເພີ່ມດ້ວຍສີນີ້ ເພີ່ມເຂົ້າໄປອີກ ເດຟຟາຍເນາະ ໂຕນີ້ເນາະ ສີທີ່ມັນຊິອອກແບບດຳແດ່ບໍ່ດຳແດ່ ຊິອອກເທົາໆ ດຳໆ ໜ້ອຍໜຶ່ງ. ເອົາມາເພີ່ມເຂົ້າໄປອີກ. ຕາມເຮົາເຮັດເລີຍເນາະ. ທາໃຫ້ມັນອອກຟຸ້ງໆ ໜ້ອຍໜຶ່ງ. ໂອເຄເນາະ ນີ້ເຮົາຊິໄດ້ເບົ້າຕາແລ້ວໜ້ອຍໜຶ່ງ. ໃຊ້ແປ້ງຕົວເກົ່ານີ້ແຫຼະ ທີ່ວ່າມັນຍັງເຫຼືອຢູ່ໜ້ອຍໜຶ່ງຫັ້ນນະ ຢູ່ໃນແປ້ງຫັ້ນນະ ປາຍຕາ ທັງປາຍຕາທັງລຸ່ມເນາະ ເບິ່ງຕາມວິດີໂອເລີຍ. ຄືວ່າໃຫ້ມັນມີແບບມິຕິ ມີຫຍັງໜ້ອຍໜຶ່ງ ບໍ່ແມ່ນວ່າທາແຕ່ທາງເທິງແລ້ວກໍບໍ່ມີຫຍັງເນາະ. ມາແລ້ວ ໃຫ້ເອົາສີນີ້ເນາະ ດາເຊິລເນາະ ໂຕນີ້ ສີມັນຊິອອກຂາວໆ ໜ້ອຍໜຶ່ງ ຂາວໆ ມຸກໆ ເຈົ້າກໍມາແຕະເອົານິ້ວກໍໄດ້ ເຫັນບໍ່ ໄດ້ຢູ່ໝ່ອງຫົວຕາ ມັນຊິມີຊິມເມີໜ້ອຍໆ ເນາະ ປະມານນີ້ ນີ້ເນາະ ປະມານນີ້. ເຮັດຢູ່ນຳມືກໍທາຢູ່ໝ່ອງຫົວມັນໜ້ອຍໜຶ່ງ ແບບບໍ່ຕ້ອງຕັ້ງໃຈຫຼາຍນະ ເພາະມັນເປັນລຸກຕອນເຊົ້າຢູ່ແລ້ວ. ຕໍ່ໄປເນາະ ຂ້ອຍກໍຊິເອົາສໍຂຽນຂອບຕາສີດຳ ທາຂອບຕາຂ້າງໃນ. ປະມານນີ້ເນາະ ຂອບຕາລຸ່ມອີກ. ເຮັດຫາງໜ້ອຍໜຶ່ງ ບໍ່ຕ້ອງຫຼາຍ. ວ່າໄດ້ແບບ ຕ້ອງແບບຕັ້ງໃຈຫຼາຍຫັ້ນນະ. ໂອເຄ ຂ້ອຍຊິເພີ່ມເຂົ້າສີໂຕນີ້ໜ້ອຍໜຶ່ງ ເພາະວ່າເຈົ້າມີສີຢາກອອກແບບຊິມເມີ ຊິມເມີ ອອກທອງໆໜ້ອຍໜຶ່ງຫັ້ນເນາະ ມັນຊິອອກປະມານນີ້ເນາະ. ມັນກໍແບບເອົາມາແຕະເຂົ້າໄປຕື່ມໜ້ອຍໜຶ່ງຢູ່ໝ່ອງນີ້ ໜ້ອຍດຽວ ບໍ່ຫຼາຍເນາະ. ເວລາເຮົາທາແລ້ວລະ ມັນກໍຊິໄດ້ປະມານນີ້. ທາມາສຄາຣາເນາະ ຂ້ອຍກໍເອົາໂຕນີ້ ຂ້ອຍມັກຫຼາຍຂອງ YSL ມັນກໍໂອເຄ ພໍປະມານ. ໂອເຄ ເຮົາທາມາສຄາຣາແລ້ວລະເນາະ ເວລາເຮົາທາມາສຄາຣາແລ້ວ ຂ້ອຍກໍມາທາແກ້ມໜ້ອຍໜຶ່ງ. ຂ້ອຍຊິເອົາແກ້ມຂອງເຄບລອນເນາະ. ສີມັນກໍຊິອອກປະມານນີ້ ບົວໆ ອອກບົວແຊລມອນ ແຊລມອນ ສີສົ້ມແຊລມອນໜ້ອຍໜຶ່ງ ສີອອກລົດເນາະ. ປັດແກ້ມ ໂອເຄ ລຸກນີ້ກະແລ້ວລະເນາະ. ສຳລັບລຸກນີ້ງ່າຍໆເລີຍ ຕອນເຊົ້າໄວໆ ທີ່ແບບວ່າໃຜບໍ່ຄ່ອຍມີເວລາເລີຍ ຕອນເຊົ້າຕື່ນມາແລ້ວກະຕ້ອງແບບ ທັງໜ້າທີ່ແບບວ່າຕ້ອງໄປເຮັດວຽກ ໜ້າທີ່ແຕ່ວ່າຕື່ນມາຕ້ອງເຮັດກັບເຂົ້າບໍ່ ຫຼືວ່າພາລູກໄປໂຮງຮຽນບໍ່ ຫຼືວ່າບໍ່ໄດ້ແບບ ຂ້ອຍຊິບໍ່ເຮັດຄອນທົວໜ້າ ຂ້ອຍຊິບໍ່ທາໄຮໄລ ເພາະວ່າມັນເປັນລຸກຕອນເຊົ້າເນາະ ເຮົາກໍບໍ່ໄດ້ແຕ່ໄປໃສ ບໍ່ຕ້ອງວ່າຊິຕ້ອງແບບຊິມາໄລ່ໜ້າໄລ່ຫຍັງໃຫ້ມັນແບບເອົາແທ້ເອົາວ່າເນາະ. ຂ້ອຍກໍບໍ່ໄດ້ທາເລີຍ ກໍມີແຕ່ວ່າທາແກ້ມ ທາຕາຫຍັງ ແລ້ວກໍແລ້ວ ແລ້ວກໍລຸກນີ້ກໍງ່າຍໆເນາະ ໄວໆ ພວກເຈົ້າກໍເຫັນຢູ່ ຂ້ອຍທາຕາເນາະ ຫັ້ນແຫຼະ. ແລ້ວບັດນີ້ ຄືວ່າບັດນີ້ເຮົາເປັນ ນີ້ເປັນເດລຸກເນາະ ແລ້ວມື້ນີ້ເຮົາຊິແບບວ່າ ຄືນນີ້ເຮົາກໍຟ້າວ ບັດນີ້ເຮົາຕ້ອງໄປແບບວ່າ ງານກາງຄືນບໍ່ ມີນັດກິນເຂົ້າບໍ່ ມີເດດບໍ່ ແລ້ວແຕ່ວ່າພວກເຈົ້າຊິມີຫຍັງເຮັດ ແຕ່ວ່າພວກເຈົ້າບໍ່ມີເວລາດຽວນີ້ເນາະ ເຮັດວຽກແລ້ວມາແລ້ວ ເບິ່ງໂມງແລ້ວກໍບໍ່ທັນ. ບັດນີ້ເຈົ້າກໍງ່າຍໆເລີຍ ທີ່ວ່າຂ້ອຍຊິບອກໃຫ້ວ່າເຮັດແນວໃດເນາະ ທີ່ແບບວ່າເຮົາມີເມກອັບຢູ່ແລ້ວ ໂດຍທີ່ວ່າບໍ່ຕ້ອງໄປລ້າງ ບໍ່ຕ້ອງໄປຫຍັງ ເຮົາຊິທາເຂົ້າໄປຕື່ມ ອອນທັອບເລີຍແຫຼະ ວ່າຕື່ມຢູ່ໝ່ອງເມກອັບທີ່ວ່າພວກເຈົ້າທາຢູ່ແລ້ວຕັ້ງແຕ່ຕອນເຊົ້າເນາະ ແລ້ວກໍມາເພີ່ມເຂົ້າໜ້ອຍໜຶ່ງ. ໂອເຄ ເຮົາມາເລີ່ມຈາກການຄອນທົວໜ້າກ່ອນເນາະ. ຂ້ອຍຊິຄອນທົວ ເພາະວ່າມັນເປັນລຸກກາງຄືນແລ້ວເນາະ ຊິຄອນທົວໜ້າກັບອັນສີປະມານນີ້ເນາະ. ຂ້ອຍໃຊ້ຂອງ Too Faced ເນາະ ກັບແປ້ງປະມານແບບນີ້ ຢູ່ໝ່ອງນີ້ເນາະ ລົງມາ. ທັບເຂົ້າໄປເລີຍເນາະ ອອກຕາມທີ່ຂ້ອຍທາປະມານນີ້ເນາະ. ກາງຄືນ ຄອນທົວໜ້າໃຫ້ມັນແບບເບິ່ງລຽວເບິ່ງຫຍັງເຂົ້າແດ່ ເຂົ້າແດ່. ໂອເຄ ແລ້ວຕໍ່ໄປເຮົາກໍຊິທາແກ້ມເນາະ. ລຸກນີ້ກາງຄືນ ແກ້ມກໍປະມານສີຢາກອອກປະມານແນວນີ້ເນາະ ມັນຊິອອກເປັນແດງ ປະກາຍທອງໆໜ້ອຍໜຶ່ງ. ສີມັນເບິ່ງສະອາດ ຄືເບິ່ງເປັນຕາຢ້ານເນາະ ສີທາແກ້ມ ແຕ່ວ່າເວລາທາເຂົ້າໄປກໍໂອເຄເດ້. ຂ້ອຍໃຊ້ຂອງແມັກເນາະ ໂຕນີ້ ປາດເຂົ້າໄປເລີຍສາວໆ ທາເຂົ້າໄປເລີຍ. ຟ້າວນີ້ ສີແຈ່ມໆເຂົ້າໄວ້. ສີມັນອອກແບບແດງໆ ທອງໆ ມ່ວງໜ້ອຍໜຶ່ງ. ຄັນຊິເບິ່ງຕາມຕົວຈິງເດີ ເພາະວ່ານີ້ມັນມີໄຟມີຫຍັງຫັ້ນນະ ຈັກຊິວ່າຈັ່ງໃດເດ້ ປະມານນີ້ເນາະ. ສີມັນຊິອອກແບບແດງໆ ມ່ວງໆ ໜ້ອຍໜຶ່ງ. ເຮົາກໍຊິເອົາແປງປະມານໃຫຍ່ໆ ຫົວປຸ້ມນີ້ເນາະ ເບນມັນໜ້ອຍໜຶ່ງ ເບນມັນເຂົ້າສ່ຳກັນ. ໂອເຄ ໄປແລ້ວເນາະ. ຂ້ອຍໃຊ້ໄຮໄລຂອງ Too Faced ສີມັນກໍຊິອອກປະມານນີ້ເນາະ ມັນເປັນທູໂທນ ແຕ່ວ່າຂ້ອຍຊິໃຊ້ໂຕສີທາງນີ້ຫຼາຍກວ່າ ມັນກໍເລີຍແບບຄືເປັນຫຼຸມໄປ. ທາຢູ່ນີ້ເນາະ ໜ້ອຍໜຶ່ງ ຢູ່ໝ່ອງກ້ອງຕາ ເທິງພວງແກ້ມເຮົາ ຂາດບໍ່ໄດ້ເນາະ ຄືຢູ່ໝ່ອງດັງເຮົາເນາະ ທາງກາງ ມາໝ່ອງຈະງອຍປາກໜ້ອຍໜຶ່ງ ຢູ່ນີ້ໜ້ອຍໜຶ່ງ ປະມານນີ້ເນາະ. ແລ້ວກໍໃສ່ແປງ ງໂຕເກົ່ານີ້ແຫຼະ ແຕ່ວ່າຂ້ອຍຫັ້ນມີສອງອັນ. ເຮັດແນວໃດເນາະ ເຮົາເຮັດເຊດດິ້ງຢູ່ໝ່ອງ ອັນ ເຂົາເອີ້ນຫຍັງວະ ສັນດັງບໍ? ເຮັດເຊດດິ້ງຢູ່ໝ່ອງສັນດັງເຮົາໜ້ອຍໜຶ່ງເນາະ ປະມານນີ້ເລີຍເນາະສາວ. ບໍ່ຕ້ອງຫຼາຍກໍໄດ້ ປະມານນີ້. ສຸດທ້າຍເນາະ ກໍມາໝ່ອງຕາເນາະ ກໍຄືວ່າເຮົາຊິທາແຕ່ສອງຢ່າງເທົ່ານັ້ນ ແລ້ວກໍຈົບໃນລຸກນີ້ ກໍຄືເຮົາຊິໃຊ້ສີນີ້ເນາະ ສີນີ້ອອກມ່ວງໆດຳໆໜ້ອຍໜຶ່ງ ວານິທີເນາະ ສີວານິທີ. ເອົາແປງໂຕນີ້ແຫຼະ ໂຕເກົ່າທີ່ວ່າເຮົາໃຊ້ຂັດເບົ້າເມື່ອກີ້ນີ້ ຈິ້ມເຂົ້າໄປ ທາຢູ່ໝ່ອງນີ້ ເຮັດເບົ້າຕາເຮົາຫັ້ນແຫຼະ ທັບເຂົ້າໄປເລີຍ ເບນໃຫ້ມັນແບບເຂົ້າໆກັນ. ມັນກໍຊິອອກແບບຊ້ຳໆ ມ່ວງໆຊ້ຳໆໜ້ອຍໜຶ່ງ ເພາະວ່າເຮົາມີອັນກ່ອນໜ້ານັ້ນແລ້ວເດ້ ມື້ເຊົ້ານີ້ເນາະ ສີມື້ເຊົ້ານີ້ມັນກໍມີອັນກ່ອນໜ້ານັ້ນ ຄືຊິອອກປະມານນີ້ເນາະສາວໆ ມ່ວງໆ ມ່ວງແບບຊ້ຳໆ. ບໍ່ແມ່ນໄປຖືກໃຜຕ່ອຍມາເດ້ ບໍ່ແມ່ນຖືກແຟນຕ່ອຍຕາ ບໍ່ແມ່ນເນາະ. ໂອເຄ ປະມານນີ້ ເຮົາແລ້ວໄປແລ້ວກັບສີໄວສ໌ພາເລັດເນາະ. ເຮົາຊິເອົານີ້ທາ ຂ້ອຍມີຂອງສີຂອງກິໂກະ. ຄັນພວກເຈົ້າມີແບບພວກສີແບບປະມານນີ້ເນາະ ມ່ວງໆ ແບບອອກເງົາໆ ເງົາໆໜ້ອຍໜຶ່ງ ອັນນີ້ຂ້ອຍໃຊ້ຂອງກິໂກະເນາະ. ແຕະໆໆໆເຂົ້າໄປ ໃຊ້ນິ້ວນາງຂອງພວກເຈົ້ານີ້ແຫຼະ ແຕະໆໆໆເຂົ້າໄປ ແບບເບນໆມັນແດ່ ເອົານິ້ວແບບປັດໆໆໆ ຄືເຮົາທາກັບຜູ້ກັນຫັ້ນແຫຼະ. ນີ້ ແຊບ. ຕາມນີ້ເນາະ ລຸກກາງຄືນ ຕອນເຊົ້າຂ້ອຍກໍທາສີນີ້ຄືກັນ ລິບສະຕິກສີດຽວກັນ ເພີ່ມເຂົ້າໄປອີກ. ສຳລັບລຸກນີ້ມັນກໍຍັງບໍ່ແມ່ນວ່າຊິເປັນລຸກທີ່ແບບວ່າຍາກຫຍັງຫຼາຍເນາະ ມັນກໍໄວໆ ວ່ອງໄວ ເພາະວ່າເຮົາເຄີຍເຮັດມາແລ້ວ. ມັນຄືຊິອອກມາປະມານນີ້ເນາະ ສຳລັບລຸກໄນ ໄນລຸກເນາະ ທີ່ວ່າເຮົາຟ້າວໄປ ມີງານກິນເຂົ້າ ມີເດດ ຫຼືວ່າມີງານວັນເກີດ ອັນຫຍັງກໍຢ່າ whatever ເນາະ ງານຫຍັງທີ່ພວກເຈົ້າວ່າຟ້າວ ກໍຄືວ່າປະມານນີ້ ແຕ່ງເຂົ້າໄປໃນລຸກຕອນເຊົ້າທີ່ເຈົ້າແບບວ່າແຕ່ງມາແລ້ວ ໂດຍທີ່ວ່າບໍ່ຕ້ອງລຶບໜ້າ ເພີ່ມເຂົ້າໄປເລີຍ ຟ້າວປະມານ 10 ນາທີກໍແລ້ວລະ ສຳລັບແຕ່ງໜ້າເນາະ. ອັນນີ້ກໍເປັນລຸກທີສອງສຳລັບໄວສ໌ພາເລັດທີ່ຂ້ອຍເຮັດໄປແລ້ວເນາະ. ກັບໄປເບິ່ງເດີ ລຸກຂອງໄວສ໌ພາເລັດລຸກກ່ອນຂ້ອຍເຮັດມາ ມັນຊິເປັນແນວໃດ ລອງຕິດຕາມເບິ່ງແດ່. ສ່ວນມື້ນີ້ກໍແລ້ວແລ້ວ ອັນນີ້ກໍລຸກສຳລັບຕອນກາງຄືນທີ່ແບບວ່າ ມັນກໍບໍ່ແມ່ນວ່າຊິຈັດເຕັມປະມານນັ້ນເນາະ ມັນກໍທຳມະດາ ເພາະວ່າເຮົາແບບບໍ່ໄດ້ໃສ່ຂົນຕາປອມ ຍັງບໍ່ມາງານໃສ່ຂົນຕາປອມ ເພາະວ່າຟ້າວ ກໍຊິປະມານນີ້ເນາະ ຂ້ອຍກໍບໍ່ຮູ້ຊິເວົ້າຫຍັງຫຼາຍ. ໂປດຕິດຕາມ ອາທິດໜ້າຂ້ອຍຊິລົງລຸກສຳລັບຄຣິສມາສເນາະ ໃກ້ເຂົ້າມາແລ້ວ ເທດສະການຄຣິສມາສ ຂ້ອຍຊິມາເຮັດໃຫ້ພວກເຈົ້າເບິ່ງວ່າແຕ່ງປະມານໃດສຳລັບລຸກຄຣິສມາສເນາະ. ຕິດຕາມກັນແດ່ ຄືເວົ້າ ກົດໄລ້ ກົດແຊໃນຊ່ອງຂອງຂ້ອຍໃນຢູທູບເນາະ ກົດແຊຫຼາຍໆ ຄົນລາວສະໜັບສະໜູນກັນ ເຮັດໃຫ້ຂ້ອຍມີກຳລັງໃຈເຮັດຄລິບຕໍ່ໄປແດ່ເນາະ. ຂອບໃຈຫຼາຍໆ ບາຍ.